າຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມື້ນີ້ພໍ້ກັບບ່າວຕູ ມື້ນີ້ຂົ້ວໝີ່ພີ່ນ້ອງ ນີ້ບໍ່ມີອີກແລ້ວມື້ນີ້ ຂົ້ວໝີ່ໄວໆສອງຫໍ່ ໃສ່ກັບອັນ ຫຍັງວະ ຊີ້ນຄາໄດ້ພີ່ນ້ອງ ຊີ້ນງົວຄາໄດ້ ຊີ້ນຄາໄດ້ງົວນະ. ບັນຍາກາດໜ້າບ້ານ ກ້ອງຮົ່ມມ່ວງຄືເກົ່າ ເຢັນໆ ມື້ນີ້ບໍ່ມີແມງວັນມື້ນີ້ ແລ້ວກະບໍ່ມີອັນສຽງແມງຈັກຈັ່ນເດີພີ່ນ້ອງ. ມາ ແຊບໆນຳກັນ ເຂົ້າສວຍມື້ນີ້ ເບິດບໍ່ເບິດມື້ນີ້ ບໍ່ເວົ້າຫຼາຍ ຢ່າຫ່າງເດີພີ່ນ້ອງເດີ ມາ. ໃສ່ອັນນັ້ນນຳ ເຂົາຮ້ອງຜົງໝາລ່ານະ ຜົງໝາລ່າ ຫຼື ຜົງປີ້ງຈີນນະ ຄັກເຂົ້າທ່າພີ່ນ້ອງ. ບໍ່ມີຜັກກັບມື້ ແບບສະບາຍໆ. ຜົງໝາລ່າມັນກໍຊິອອກ ຄັນຜູ້ມັກກໍຊິວ່າຫອມເນາະ ຄັນຜູ້ບໍ່ມັກກໍຊິວ່າຂິວຫັ້ນນະ. ເຜັດໆໜ້ອຍໜຶ່ງ ຄືໝາກແຄນນະ ເຈົ້າ. ລົດມາທາງຫຼັງ ມັນຢູ່ແຄມທາງ. ສອງຫໍ່ ເມນູຍອດນິຍົມ. ງົວມາທາງຫຼັງພີ່ນ້ອງ ມາກິນໝາກມ່ວງ. ບໍ່ໄດ້ກິນດົນລະ ສ່ວນຫຼາຍມີແຕ່ຕົ້ມ. ມື້ນີ້ມາຂົ້ວເບິ່ງ ເຂົ້າທ່າຢູ່ພີ່ນ້ອງ. ແຕ່ວ່າຕ້ອງດົນໆ ຈັ່ງກິນເທື່ອໜຶ່ງເດ້. ຄັນກິນດຸຫຼາຍກໍບໍ່ຢາກເຂົ້າທ່າປານໃດເດ້ພີ່ນ້ອງ. ໝີ່ນີ້ກໍໄດ້ ເຂົາຮ້ອງວ່າເມນູປະຈຳຫໍພັກ ກໍຄືບ່າວຕູຢູ່ຫໍພັກນີ້ກໍ ໂອ້ຍ ຢາກວ່າທຸກມື້ພຸ້ນນະພີ່ນ້ອງ ໜ້າດຳໆ ຈົນເຫຼືອງພຸ້ນນະ. ມື້ນີ້ບໍ່ມີແມງວັນມາກວນ ກິນສຳບາຍຢູ່. ມັນໃນຊີ້ນເສືອຮ້ອງໄຫ້ນຳ. ນີ້ ຫາກະວ່າບໍ່ມີແມງວັນ. ມື້ວານນີ້ປີ້ງເສືອຮ້ອງໄຫ້ ຫຍາບພີ່ນ້ອງ ແຕ່ວ່າຫາກແຊບ ຫາກຫຍາບ ຫຍ້ຳບໍ່ຂາດດອກ ມີແຕ່ສ່ຳໃດສ່ຳໜຶ່ງແບບ ອືນດຶດໂລດ. ສຽງຈັກຊິໄດ້ບໍ່ໄດ້. ລືມເອົານ້ຳມາກິນກັບຊ້ຳ ມັນບໍ່ມີແຈ່ວ. ກີ້ຕຳໝີ່ຫໍ່ດຽວ ກິນເຈັດແປດຄົນພີ່ນ້ອງ. ບັດນີ້ສອງຫໍ່ກິນຜູ້ດຽວ ຈັກຊິເບິດບໍ່ເບິດ. ກິນຫຼາຍຄົນກິນຫຍັງກະແຊບເນາະພີ່ນ້ອງເນາະ. ກຳຕາສວດ. ເຮັດເອງ ບໍ່ໄດ້ຖ່າຍວິທີການເຮັດໃຫ້ເບິ່ງ ກໍບໍ່ຍາກອີ່ຫຍັງດອກ ບໍ່ມີສູດ ມັກອີ່ຫຍັງກໍໃສ່ໂລດ ບ່າວຕູ້ເຮັດ. ລືມທິຊູອີກແລ້ວ. ເຂົ້າສວຍ ເຂົ້າຊຽງໝ້ຽງ. ກິນເຂົ້າຍາມນີ້ນະ ຈ້ຳປາແດກຊື່ໆກໍແຊບພີ່ນ້ອງ. ບາຍແຈ່ວຊື່ກໍແຊບ. ເພາະວ່າຄັນຜູ້ໃດແຕ່ງກິນບໍ່ເປັນ ແຕ່ງກິນບໍ່ແຊບນະ ເພິ່ນວ່າໃຫ້ແຕ່ງຕອນສວຍໆນະ ຄົນຫິວມັນແຊບເບິດພີ່ນ້ອງ. ສົດມາກເລີຍ. ສັ່ງເຂົາເຈົ້າ ສັ່ງຫອຍ ຫອຍນາງ ມັນຈະມາຕຳ ເຂົາບໍ່ທັນມາສົ່ງປານໃດພີ່ນ້ອງ ໄດ້ກິນຂົ້ວໝີ່ຖ້າຊະ. ເອົ້າ ເບິດພີ່ນ້ອງ ມັກກໍກົດໄລກົດແຊໃຫ້ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ເອົ້າ ຂອບມຸກຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມ.